ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງການສອນອອນລາຍ ທີ່ສົມຄິດເນາະ. ມື້ນີ້ອາຈານຈະມາສອນກ່ຽວກັບການສ້າງເອກະສານໃໝ່ເນາະ, ເຊິ່ງເປັນບົດຮຽນງ່າຍໆເນາະ. ການສ້າງເອກະສານໃໝ່ ແມ່ນເຮົາເຂົ້າໄຟລ໌ ແລ້ວກະ New ເນາະ ແລ້ວກະໃສ່ເປັນ Blank Document ເນາະ. ຖ້າເຮົາຕ້ອງການໜ້າເອກະສານເປົ່າໆເນາະ, ເຮົາກໍຈະໄດ້ເອກະສານໃໝ່ເປັນ Document 3 ເບາະເນາະ, ເອົາອີກກໍເປັນ Document 4 ເນາະ. ຫຼືອີກວິທີໜຶ່ງເນາະ, ຢາກໃຫ້ງ່າຍກວ່າຫັ້ນແມ່ນເຮົາໃຊ້ວິທີເພີ່ມເຂົ້າ ສັ່ງເຂົ້າໃນແທັບ Quick Access ນີ້ເນາະ, ຄຳສັ່ງ New ຕົວນີ້ເນາະ. ກໍເຮົາເອົາຕິກໄມ້ຕິກອອກ ແປວ່າມັນອອກເນາະ, ເອົາຕິກໃສ່ ມັນໃສ່ເນາະ. ບາດນັ້ນເວລາເຮົາຕ້ອງການໜ້າເອກະສານໃໝ່ ເຮົາມີພຽງແຕ່ຄລິກໃສ່ໂຕ New ນີ້ເນາະ, ກໍຈະໄດ້ໜ້າເອກະສານໃໝ່ Document 5 ແມ່ນບໍ່? ອີກບາດໜຶ່ງເນາະ Document 6 ນະ. ຫຼືອີກວິທີໜຶ່ງເນາະ, ຖ້າຜູ້ໃດຖະໜັດການໃຊ້ຄີບອດຢູ່ແລ້ວເນາະ, ອາດຈະກົດປຸ່ມ Control ແລ້ວປຸ່ມ N ກໍໄດ້ເນາະ. CTRL ເນາະ, ໂອ້ ຜິດພາດເນາະ. ປຸ່ມ CTRL ເນາະ ບວກດ້ວຍປຸ່ມ N ໃຫຍ່ນີ້ເນາະ, ຢູ່ໃນຄີບອດເນາະ. ປຸ່ມ CTRL ຈະຢູ່ແຈລຸ່ມສຸດດອກເນາະ, ປຸ່ມ N ກໍຄືປຸ່ມຕົວອັກສອນ N ຫັ້ນເນາະ. ກົດປຸ່ມ Control ຄ້າງໄວ້ ແລ້ວກົດປຸ່ມ N ກໍຈະໄດ້ໜ້າເອກະສານໃໝ່ເນາະ. ລອງເບິ່ງເນາະ, ອາຈານຈະກົດປຸ່ມ Control ແລ້ວກົດ N ເນາະ, ໄດ້ໜ້າເອກະສານໃໝ່ແລ້ວເນາະ. ຫຼັງຈາກນັ້ນເຮົາກໍພິມເອກະສານເຮົາໄປເລີຍເນາະ, ງ່າຍໆເນາະ ສຳລັບບົດຮຽນນີ້. ເຊັ່ນເຄີຍເນາະ, ຂໍຝາກຊ່ອງທີ່ສົມຄິດນີ້ໄວ້ນຳເນາະ. ຜູ້ໃດບໍ່ທັນ Subscribe ກໍກົດ Subscribe ນີ້ໄວ້ເນາະ, ຈະຢູ່ກ້ອງຄລິບນີ້ລະ ເພື່ອອາຈານອັບວິດີໂອມາໃໝ່ບໍ່ໃຫ້ພາດເນາະ.